ສະບາຍດີ ສະບາຍດີທຸກຄົນ ມາພົບກັນອີກແລ້ວວ່າຊັ້ນ. ມື້ນີ້ມີເວລາເນາະ ແລ້ວກະເປັນຄລິບທີ່ບັນທຶກໄວ້ ເພາະວ່າຄັ້ງນີ້ຄັ້ງແລກເນາະ ຄັ້ງແລກຂອງຊີວິດທີ່ໄດ້ມາ ນັ້ນກະຄືພູຜາປ່າໄມ້ພີ່ນ້ອງນະ ພູຜາປ່າໄມ້ທີ່ວ່າ ໂອ້ຍ ສຸດຍອດ ຍ່າງແຖວນີ້ບໍ່ມີສັນຍານເດີ້ພີ່ນ້ອງ ຍ່າງມາຫາສັນຍານ ນີ້ກະຂ້າມຫ້ວຍພີ່ນ້ອງ ຂ້າມຫ້ວຍ ໂອ້ຍຕາຍ ຝົນຕົກແນ່ ເມີນພີ່ນ້ອງ ເມີນ ເມີນ ເມີນຫຼາຍ ເມີນຫຼາຍ ຝົນຕົກຟ້າຮ້ອງເພິ່ນວ່າ ກະບໍ່ຢຸດບໍ່ເຊົາເພິ່ນວ່າ ເຮັດຈັ່ງໃດເນາະ ຄົນມັກທ່ຽວ ເນີ້ຍ ຂ້າມນ້ຳຂ້າມໃນພີ່ນ້ອງ ບໍ່ໃຫ້ມັນຖືກນ້ຳ ຄັນຖືກນ້ຳແລ້ວ ແລ້ວມັນຊິປຽກ ຖືກນ້ຳແລ້ວມັນຊິປຽກ ບໍ່ແມ່ນຫຍັງດອກ ໂອ້ຍ ຕໍ່ໄດ້ບາດນີ້ ຂ້າມນ້ຳແລ້ວພີ່ນ້ອງ ຂ້າມນ້ຳແລ້ວກະຍ່າງໄປພຸ້ນ ອີກສອງສາມໜ່ວຍພູພຸ້ນ ເພື່ອຊີວິດ ເພາະວ່າມື້ນີ້ຊິໄປຫານ້ອງສາວ ໄປຫານ້ອງສາວວ່າຊິກຽມເມືອເນາະ ກຽມເມືອບ້ານ ຢູ່ເປັນເດືອນແລ້ວ ຢູ່ເປັນເດືອນແລ້ວ ກະເລີຍຊິກຽມເມືອບ້ານເນາະ ເມືອມາຖາມລົດ ຖາມລົດ ມີລົດເມືອບໍ່? ຕອນນີ້ກຳລັງຍ່າງ ໂອ້ ຂີ້ຕົມ ຂີ້ຕົມຫຼາຍພີ່ນ້ອງ ເຮັດຈັ່ງໃດລະ ສາກເກີບແຕະເລີຍ ໃສ່ເກີບແຕະມາພີ້ ໂອ້ຍ ມື້ນີ້ໂຊດຽວ ໂຊດຽວ ເປື້ອນ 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 ຍ່າງໄປແລ້ວພີ່ນ້ອງ ວິດໄປແລ້ວໜຶ່ງພູ ໜຶ່ງໜ່ວຍພູ ນີ້ໜ່ວຍພູທີສອງອີກ ຈະໃຫ້ເບິ່ງທຳມະຊາດພີ່ນ້ອງ ອັນນີ້ເປັນນ້ຳຕົກຕາດເດ້ຢູ່ລຸ່ມ ສວຍງາມ ທຳມະຊາດ ທຳມະຊາດ ອ້ອມຮອບດ້ວຍພູຜາປ່າໄມ້ພີ່ນ້ອງ. ຍ່າງແຄມພູນີ້ແຫຼະ ທາງຂ້າງກະເຫວ ທາງຂ້າງນີ້ກະພູ ເຮັດຈັ່ງໃດ ເປື້ອນ ເປື້ອນໂພດ ຍ່າງທາງລົດກະບໍ່ໄຫວເດີ້ ປານນີ້ກະຍັງເປື້ອນໝົດແຫຼະ ໄປຕໍ່ ໄປຕໍ່ພີ່ນ້ອງ.